ສະມາຊິກສະພາແຫ່ງຊາດເຂດເລືອກຕັ້ງທີ 15 ສືບຕໍ່ເຄື່ອນໄຫວໂຄສະນາຫາສຽງທີ່ກຸ່ມ 8 ເວີນໄຊ ເມືອງໂພນທອງ. ບັນດາທ່ານຜູ້ສະໝັກເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ປະຈຳເຂດເລືອກຕັ້ງທີ 15 ແຂວງຈຳປາສັກ ຄະນະທີ 1 ຈຳນວນ 10 ທ່ານ, ຍິງສອງທ່ານ ໄດ້ສືບຕໍ່ລົງໂຄສະນາຫາສຽງ ແລະ ສະເໜີໂຕຕໍ່ຜູ້ມີສິດເລືອກຕັ້ງຢູ່ກຸ່ມ 8 ເວີນໄຊ ມີສາມບ້ານຄື ບ້ານຄັນຍາງ, ບ້ານໜອງໄຮທ່າ, ບ້ານໃຫຍ່ເວີນໄຊ ເມືອງໂພນທອງ ແຂວງຈຳປາສັກ. ການລົງຫາສຽງມີຂຶ້ນໃນວັນທີ 8 ກຸມພາ 2026 ເຊິ່ງນຳໂດຍທ່ານ ແກ້ວລັດຕະນະ ສີຫາວົງ ຄະນະປະຈຳພັກແຂວງ, ຮອງປະທານສະພາປະຊາຊົນແຂວງຈຳປາສັກ, ທັງເປັນຜູ້ສະໝັກເລືອກຕັ້ງນຳເບີ 4 ປະຈຳເຂດເລືອກຕັ້ງທີ 15 ແຂວງຈຳປາສັກ, ພ້ອມກັບຜູ້ຮັບສະໝັກເລືອກຕັ້ງສະມາຊິກສະພາແຫ່ງຊາດຄະນະທີ 1. ໃນການລົງຫາສຽງຂອງສະມາຊິກສະພາແຫ່ງຊາດ ໂດຍການໃຫ້ກຽດເຂົ້າຮ່ວມຂອງທ່ານ ໄພສານ ອ່ອນໄຊວຽງ ຮອງເລຂາພັກເມືອງ, ປະທານຄະນະກຳມະການປົກຄອງເມືອງໂພນທອງ, ມີຄະນະນຳຂອງເມືອງ, ເລຂາຄະນະພັກຮາກຖານກຸ່ມບ້ານ, ມີເລຂາພັກບ້ານ, ນາຍບ້ານ, ຕະຫຼອດຮອດພໍ່ແມ່ປະຊາຊົນເຂົ້າຮ່ວມຕ້ອນຮັບຢ່າງອົບອຸ່ນ. ໃນວາລະການລົງໂຄສະນາຫາສຽງ ແມ່ນໄດ້ນຳສະເໜີໂຕໃຫ້ຮູ້ກ່ຽວກັບປະຫວັດ ແລະ ການເຄື່ອນໄຫວຫຍໍ້ໃນແຕ່ລະໄລຍະຂອງບັນດາທ່ານຜູ້ຮັບສະໝັກເລືອກຕັ້ງສະມາຊິກສະພາແຫ່ງຊາດ ເຂດເລືອກຕັ້ງທີ 15 ແຂວງຈຳປາສັກ ຈຳນວນ 20 ທ່ານ. ທັງນີ້ກໍເພື່ອແນໃສ່ໃຫ້ປະຊາຊົນຜູ້ມີສິດລົງຄະແນນສຽງເລືອກຕັ້ງ ໄດ້ຮັບຮູ້ເຖິງໝາກຜົນຜົນງານດ້ານຕ່າງໆ ຂອງຜູ້ຮັບສະໝັກເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ນີ້ຢ່າງເລິກເຊິ່ງ. ຈາກນັ້ນ, ຜູ້ສະໝັກຮັບເລືອກຕັ້ງຄະນະທີ 1 ໄດ້ຜັດປ່ຽນກັນແນະນຳຕົນເອງ ແລະ ນຳສະເໜີກ່ຽວກັບປະຫວັດການເຄື່ອນໄຫວຂອງຕົນ, ພ້ອມທັງສະເໜີຈຸດປະສົງ ແລະ ພ້ອມກ່າວສະແດງວິໄສທັດຂອງຕົນໃຫ້ຜູ້ມີສິດເລືອກຕັ້ງຮັບຮູ້. ສະເພາະແມ່ນເມື່ອໄດ້ເປັນຕົວແທນຂອງປະຊາຊົນເຂົ້າໄປໃນສະພາແລ້ວ, ຈະນຳໃຊ້ສິດ ແລະ ພາລະບົດບາດຂອງສະມາຊິກສະພາແຫ່ງຊາດ ເພື່ອພັດທະນາ ແລະ ຊ່ວຍເຫຼືອຊີວິດການເປັນຢູ່ຂອງພໍ່ແມ່ປະຊາຊົນ ໃຫ້ໄດ້ຮັບການພັດທະນາດີຂຶ້ນ. ພ້ອມນີ້ກໍຮຽກຮ້ອງໃຫ້ຜູ້ມີສິດເລືອກຕັ້ງພາຍໃນບ້ານ ຈົ່ງໄດ້ຮ່ວມຈິດຮ່ວມໃຈເຂົ້າຮ່ວມຂະບວນການເລືອກຕັ້ງໃນຄັ້ງນີ້ ດ້ວຍຄວາມເອົາໃຈໃສ່, ມີການຕັດສິນໃຈຢ່າງຈິງໃຈ, ເລືອກເອົາຜູ້ສະໝັກທີ່ໄດ້ມາດຕະຖານເງື່ອນໄຂ, ມີຄວາມຮູ້ຄວາມສາມາດ, ມີວິໄສທັດທີ່ກວ້າງໄກ ເພື່ອມາເປັນຕົວແທນໃຫ້ແກ່ຕົນເອງເຂົ້າໄປຢູ່ໃນສະພາ. ໃນໂອກາດດຳເນີນການປ່ອນບັດເລືອກຕັ້ງໃນວັນທີ 22 ກຸມພາ 2026 ຕ້ອງໄດ້ເອົາໃຈໃສ່ປະຕິບັດໃຫ້ມີຄວາມຮັບປະກັນໃຫ້ໄດ້ 400 ສ່ວນຮ້ອຍ ຄື ນຳພາຜູ້ມີສິດເລືອກຕັ້ງໄປປ່ອນບັດເລືອກຕັ້ງໃຫ້ຄົບຖ້ວນ 100 ສ່ວນຮ້ອຍ, ນຳພາຜູ້ມີສິດເລືອກຕັ້ງໃຫ້ຮູ້ໃຊ້ສິດໃນການປ່ອນບັດເລືອກຕັ້ງຖືກຕ້ອງຕາມລະບຽບການເລືອກຕັ້ງ 100 ສ່ວນຮ້ອຍ, ນຳພາວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ ແລະ ມີຄວາມປອດໄພ 100 ສ່ວນຮ້ອຍ, ນຳພາວຽກງານປ່ອນບັດເລືອກຕັ້ງໃຫ້ຮັບປະກັນໂປ່ງໃສ ແລະ ສຳເລັດທັນຕາມກຳນົດເວລາ 100 ສ່ວນຮ້ອຍ. ເປີດການນຳໃຊ້ເສັ້ນທາງເຂົ້າບ້ານຄຳບອນ ເມືອງຊະນະສົມບູນ ແຂວງຈຳປາສັກ. ວັນທີ 6 ກຸມພາ 2026 ທີ່ບ້ານຄຳບອນ ເມືອງຊະນະສົມບູນ ໄດ້ເປີດການນຳໃຊ້ເສັ້ນທາງເຂົ້າບ້ານ ໂດຍການເຂົ້າຮ່ວມຂອງທ່ານປະລິນຍາເອກ ສຸກສະຫວັນ ວິໄລວົງ ປະທານຄະນະກຳມະການປົກຄອງແຂວງຈຳປາສັກ, ທ່ານ ອຳໄຊ ພອນມະນີ ປະທານຄະນະກຳມະການປົກຄອງເມືອງ, ມີບັນດາຄະນະນຳ, ພະນັກງານ, ກຸ່ມບ້ານ, ບໍລິສັດປຸຄຳຈະເລີນໄຊກໍ່ສ້າງຂົວທາງຈຳກັດ ແລະ ພໍ່ແມ່ປະຊາຊົນພາຍໃນບ້ານເຂົ້າຮ່ວມ. ໂຄງການກໍ່ສ້າງທາງເຂົ້າບ້ານຄຳບອນ ເມືອງຊະນະສົມບູນ ແມ່ນໄດ້ເລີ່ມລົງມືກໍ່ສ້າງມາແຕ່ວັນທີ 27 ພະຈິກ 2025 ເປັນຕົ້ນມາ, ມີຄວາມຍາວ 6.2 ກິໂລແມັດ, ກວ້າງ 5.5 ແມັດ, ເປັນປະເພດດິນແດງ, ສາມາດທ່ຽວໄດ້ສອງລະດູ, ມີມູນຄ່າການກໍ່ສ້າງ 4 ຕື້ 100 ລ້ານກວ່າກີບ, ໂດຍແມ່ນບໍລິສັດປຸຄຳຈະເລີນໄຊກໍ່ສ້າງຈຳກັດ ຮັບເໝົາກໍ່ສ້າງ. ເຊິ່ງບ້ານຄຳບອນແມ່ນບ້ານໜຶ່ງທີ່ເປັນບ້ານທຸກຍາກຂອງເມືອງ ທີ່ບໍ່ທັນບັນລຸມາດຖານພົ້ນທຸກ ແລະ ມາດຕະຖານພັດທະນາ ຕາມດຳລັດ 348/ລບ. ບ້ານນີ້ມີພົນລະເມືອງທັງໝົດ 400 ກວ່າຄົນ, ຍິງ 200 ກວ່າຄົນ, ມີ 93 ຄອບຄົວ, 84 ຫຼັງຄາເຮືອນ. ໂດຍສະເພາະປະຊາຊົນແມ່ນຍຶດຖືອາຊີບກະສິກຳ ປູກຝັງລ້ຽງສັດ ແລະ ບໍລິການຄ້າຂາຍເປັນສຳຮອງ. ໂຄງການກໍ່ສ້າງເສັ້ນທາງເຂົ້າບ້ານຄຳບອນ ແມ່ນຜ່ານການກວດກາໜ້າວຽກແລ້ວ 100 ສ່ວນຮ້ອຍ ໃນວັນທີ 20 ມັງກອນ 2026 ແລະ ໄດ້ເປີດນຳໃຊ້ຢ່າງເປັນທາງການໃນວັນທີ 6 ກຸມພາ 2026 ໂດຍການໃຫ້ກຽດເປີດການນຳໃຊ້ຢ່າງເປັນທາງການຂອງທ່ານປະລິນຍາເອກ ສຸກສະຫວັນ ວິໄລວົງ ປະທານຄະນະກຳມະການປົກຄອງແຂວງ ພ້ອມດ້ວຍຄະນະນຳກຳມະການປົກຄອງເມືອງເຂົ້າຮ່ວມຢ່າງເປັນຂະບວນການ. ຜູ້ເຖົ້າເກີດມາແຕ່ກ່ອນບໍ່ເປັນຈັ່ງຊີ້ຈັກເທື່ອ. ນັບແຕ່ພຸ້ນແຫຼະ ແຕ່ເກີດມາພຸ້ນ ສອງລະບອບແລ້ວຜູ້ເຖົ້ານີ້. ກໍບໍ່ມີໃຜຈະມາເຮັດທາງໃຫ້ຈັກເທື່ອ. ບໍ່ວ່າແຕ່ໂຮງຮຽນ ບໍ່ແຕ່ເສັ້ນທາງ ບ້ານເຮົາເປັນບ້ານທຸກຍາກອີ່ຫຼີດອກ ຂອງແຂວງຈຳປາສັກ. ແຕ່ຄາວຂ້ອຍຢູ່ແຂວງສີໂຄດ ຄືເວົ້າເມືອງສຸວັນນະຄີລີພຸ້ນເນາະ. ດຽວນີ້ກໍເພິ່ນປ່ຽນໃໝ່ ແຂວງໃໝ່ ກໍໄດ້ທາງໃໝ່ ໂຮງຮຽນໃໝ່ ຂໍຊົມເຊີຍນຳເພິ່ນ. ແຕ່ຖ້າມີພັກມານີ້ ເນາະ ພັກການນຳເພິ່ນສະຫຼາດສ່ອງໃສດີ ເພິ່ນຮັກແພງພວກເຮົາ ບ້ານນອກຂອງເຂົາມີ ເພິ່ນກໍນຳມາຮອດເຮັດໃຫ້ໄດ້. ອັນນີ້ຂໍຂອບໃຈນຳເພິ່ນທີ່ສຸດ ຕາງໜ້າໃຫ້ຊາວບ້ານຄຳມ່ອນ. ໃນວັນທີ 6 ກຸມພາ 2026 ຜູ້ຮັບສະໝັກເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ປະຈຳເຂດເລືອກຕັ້ງທີ 15 ແຂວງຈຳປາສັກ ຈຳນວນ 20 ທ່ານ, ຍິງຫ້າທ່ານ ໄດ້ເລີ່ມລົງພົບປະຜູ້ມີສິດເລືອກຕັ້ງ ເຊິ່ງແບ່ງເປັນສອງຄະນະ, ເຊິ່ງຄະນະທີສອງໄດ້ລົງພົບປະໂຄສະນາຫາສຽງ ແລະ ສະເໜີໂຕຕໍ່ຜູ້ມີສິດເລືອກຕັ້ງຢູ່ສອງຈຸດຂອງເມືອງບາຈຽງຈະເລີນສຸກ ຄືຢູ່ຈຸດບ້ານຫຼັກ 25 ແລະ ຈຸດສະໂມສອນຂອງເມືອງ, ເຊິ່ງນຳໂດຍທ່ານປະລິນຍາເອກ ອະລຸນໄຊ ສູນນະລາດ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງ, ປະທານຄະນະກຳມະການເລືອກຕັ້ງຂັ້ນແຂວງ, ເປັນຜູ້ສະໝັກເລືອກຕັ້ງນຳເບີ 2 ປະຈຳເຂດເລືອກຕັ້ງທີ 15 ແຂວງຈຳປາສັກ, ພ້ອມຜູ້ຮັບສະໝັກຮັບເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ເຂົ້າຮ່ວມ. ໂດຍການຕ້ອນຮັບຂອງທ່ານ ອຳນວຍ ເຮືອງວົງສາ ກຳມະການພັກແຂວງ, ເລຂາພັກເມືອງ, ມີການນຳເມືອງ, ພະນັກງານລັດຖະກອນ, ສອງກຳລັງປ້ອງກັນຊາດ, ປ້ອງກັນຄວາມສະຫງົບ, ອຳນາດການປົກຄອງບ້ານຫຼັກ 25 ຕະຫຼອດຮອດປະຊາຊົນຜູ້ມີສິດເລືອກຕັ້ງເຂົ້າຮ່ວມຕ້ອນຮັບຢ່າງອົບອຸ່ນ. ການລົງເຄື່ອນໄຫວສະເໜີໂຕຕໍ່ຜູ້ມີສິດເລືອກຕັ້ງຄັ້ງນີ້, ບັນດາທ່ານທີ່ເຂົ້າຮ່ວມໄດ້ຮັບຟັງສິລະປະຫວັດການເຄື່ອນໄຫວຫຍໍ້ຂອງຜູ້ສະໝັກສະມາຊິກສະພາແຫ່ງຊາດຊຸດທີ 10 ປະຈຳເຂດເລືອກຕັ້ງທີ 15 ມີທັງໝົດ 20 ທ່ານ, ເພື່ອໃຫ້ຜູ້ມີສິດເລືອກຕັ້ງໄດ້ກຳໄດ້ສິລະປະຫວັດການເຄື່ອນໄຫວໃນແຕ່ລະໄລຍະ. ຈາກນີ້, ຜູ້ສະໝັກຮັບເລືອກຕັ້ງຄະນະທີສອງ ຈຳນວນ 10 ທ່ານ ໄດ້ຜັດປ່ຽນກັນສະເໜີໂຕ ແລະ ປະຫວັດການເຄື່ອນໄຫວ, ວິໄສທັດ, ຄວາມມຸ່ງມາດປາດຖະໜາຂອງຕົນເອງ ໃນການເຮັດໜ້າທີ່ເປັນຕົວແທນໃຫ້ແກ່ພໍ່ແມ່ປະຊາຊົນຢູ່ໃນສະພາ, ເພື່ອນຳເອົາບັນຫາຕ່າງໆທີ່ພໍ່ແມ່ປະຊາຊົນມີຄວາມຕ້ອງການສະເໜີຕໍ່ສະພາເພື່ອພິຈາລະນາ. ຈາກນັ້ນ, ຜູ້ຮັບສະໝັກເລືອກຕັ້ງສະມາຊິກສະພາແຫ່ງຊາດ ຍັງໄດ້ຮຽກຮ້ອງໃຫ້ຜູ້ມີສິດເລືອກຕັ້ງ ຈົ່ງໄດ້ຮ່ວມຈິດຮ່ວມໃຈເຂົ້າຮ່ວມຂະບວນການເລືອກຕັ້ງໃນຄັ້ງວັນທີ 22 ກຸມພາ 2026 ນີ້ ໃຫ້ກາຍເປັນປາງປຸນໃຫຍ່ຂອງຊາດ, ເລືອກໃຫ້ໄດ້ຜູ້ສະໝັກທີ່ມີມາດຖານເງື່ອນໄຂ, ມີຄວາມຮູ້ຄວາມສາມາດ, ມີວິໄສທັດທີ່ກວ້າງຂວາງ ເພື່ອມາເປັນຕົວແທນໃຫ້ພໍ່ແມ່ປະຊາຊົນເຂົ້າຢູ່ໃນສະພາ, ຮັບປະກັນໄດ້ສີ່ຄາດໝາຍໃຫ້ໄດ້ 100 ສ່ວນ 100. ພ້ອມນີ້ຍັງໃຫ້ຄຳໝັ້ນສັນຍາວ່າ ຖ້າໄດ້ຮັບຄວາມໄວ້ວາງໃຈຈາກພໍ່ແມ່ປະຊາຊົນແລ້ວ ຈະສຸມສະຕິປັນຍາເຫື່ອແຮງຂອງຕົນ ເຮັດໜ້າທີ່ສະມາຊິກສະພາແຫ່ງຊາດຕາມກົດໝາຍກຳນົດໄວ້. ສຳລັບເມືອງບາຈຽງມີ 47 ບ້ານ, ມີໜ່ວຍປ່ອນບັດ 86 ໜ່ວຍ, ມີພົນລະເມືອງ 69,848 ຄົນ, ຍິງ 33,645 ຄົນ, ມີຈຳນວນຜູ້ມີສິດປ່ອນບັດເລືອກຕົວຈິງ 40,444 ຄົນ, ຍິງ 19,856 ຄົນ. ສຳລັບການເຄື່ອນໄຫວພົບປະຜູ້ມີສິດເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ປະຈຳເຂດເລືອກຕັ້ງທີ 15 ແຂວງຈຳປາສັກ ຈະໄດ້ດຳເນີນໄປຮອດວັນທີ 20 ກຸມພາ ແລະ ການປ່ອນບັດເລືອກຕັ້ງຢ່າງເປັນທາງການຈະໄດ້ຈັດຂຶ້ນໃນວັນທີ 22 ກຸມພາ 2026 ນີ້. ຜູ້ສະໝັກຮັບເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ປະຈຳເຂດເລືອກຕັ້ງທີ 15 ແຂວງຈຳປາສັກ ສືບຕໍ່ລົງເຄື່ອນໄຫວພົບປະໂຄສະນາຫາສຽງ ຢູ່ວິທະຍາໄລສັນຕິບານເລກ 2 ແຂວງຈຳປາສັກ ໃນທ່າມກາງບັນຍາກາດທີ່ທົ່ວພັກທົ່ວລັດ ແລະ ທົ່ວປວງຊົນລາວທັງຊາດ ມີຄວາມເບີກບານມ່ວນຊື່ນ ເພື່ອກະກຽມເຂົ້າສູ່ບັດເລືອກຕັ້ງລະດັບຊາດທີ່ຈະມາເຖິງ. ໃນຕອນບ່າຍຂອງວັນທີ 7 ກຸມພາ 2026 ນີ້, ບັນດາທ່ານຜູ້ສະໝັກຮັບເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ປະຈຳເຂດເລືອກຕັ້ງທີ 15 ແຂວງຈຳປາສັກ ຄະນະທີສອງ ໄດ້ສືບຕໍ່ລົງເຄື່ອນໄຫວພົບປະ ແລະ ໂຄສະນາຫາສຽງຢູ່ວິທະຍາໄລສັນຕິບານເລກ 2 ແຂວງຈຳປາສັກ, ເຊິ່ງພິທີດັ່ງກ່າວໄດ້ຈັດຂຶ້ນທີ່ສະໂມສອນວິທະຍາໄລສັນຕິບານເລກ 2 ແຂວງຈຳປາສັກ, ນຳໂດຍທ່ານປະລິນຍາເອກ ອະລຸນໄຊ ສູນນະລາດ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງຈຳປາສັກ, ຜູ້ສະໝັກຮັບເລືອກຕັ້ງນຳເບີ 2 ພ້ອມດ້ວຍບັນດາຜູ້ສະໝັກອີກເກົ້າທ່ານ. ໂດຍໄດ້ຮັບການຕ້ອນຮັບຈາກທ່ານພັນເອກ ວິໄລພອນ ສຸລິວົງ ຫົວໜ້າວິທະຍາໄລສັນຕິບານເພກ 2, ມີທ່ານ ດອກເຕີ ນາງ ພົງພັນ ວິລະພັນ, ມີຄະນະພັກ ຄະນະບັນຊາວິທະຍາໄລສັນຕິບານປະຊາຊົນເລກ 2 ພ້ອມດ້ວຍນັກສຶກສາຕຳຫຼວດສັນຕິບານທັງສອງຮຸ່ນເຂົ້າຮ່ວມ. ໃນພິທີບັນດາທ່ານທີ່ເຂົ້າຮ່ວມໄດ້ຮັບຟັງຊີວະປະຫວັດຫຍໍ້ ແລະ ຜົນງານການເຄື່ອນໄຫວທີ່ໂດດເດັ່ນໃນໄລຍະຜ່ານມາຂອງຜູ້ສະໝັກທັງ 20 ທ່ານ. ຈາກນັ້ນຜູ້ສະໝັກຈຳນວນ 10 ທ່ານຂອງຈຸ 2 ກໍໄດ້ຜັດປ່ຽນກັນຂຶ້ນນຳສະເໜີໂຕ ຜົນງານການເຄື່ອນໄຫວ, ປະສົບການ, ຄວາມຮູ້ຄວາມສາມາດ, ຄວາມມຸ່ງຫວັງໃນການສະໝັກເປັນສະມາຊິກສະພາແຫ່ງຊາດ ເພື່ອເປັນຕົວແທນແກ່ພໍ່ແມ່ປະຊາຊົນ, ນາຍ ແລະ ພົນຕຳຫຼວດ, ເຊິ່ງຈະໄດ້ນຳເອົາບັນຫາ ຫຼື ຄຳສະເໜີຕ່າງໆ ສະເໜີຕໍ່ສະພາເພື່ອຄົ້ນຄວ້າພິຈາລະນາ ແລະ ແກ້ໄຂຕາມຄວາມເປັນຈິງ. ພ້ອມນີ້ບັນດາທ່ານຜູ້ສະໝັກຍັງໄດ້ໃຫ້ຄຳໝັ້ນສັນຍາວ່າ ຫາກໄດ້ຮັບເລືອກຕັ້ງເຂົ້າເປັນສະມາຊິກສະພາຕາມຄວາມໄວ້ເນື້ອເຊື່ອໃຈຈາກຜູ້ມີສິດເລືອກຕັ້ງ ແລ້ວຈະປະຕິບັດໜ້າທີ່ຂອງສະມາຊິກສະພາແຫ່ງຊາດຢ່າງແຂງແຮງ ເພື່ອເປັນຕົວແທນປົກປ້ອງສິດ ແລະ ຜົນປະໂຫຍດຂອງປະຊາຊົນບັນດາເຜົ່າ ກໍຄືກຳລັງປະກອບອາວຸດ ໃນການຕິດຕາມກວດກາການຈັດຕັ້ງປະຕິບັດລັດຖະທຳມະນູນ ແລະ ກົດໝາຍໃຫ້ມີຄວາມສັກສິດ. ການເຄື່ອນໄຫວລົງໂຄສະນາຫາສຽງແມ່ນຂັ້ນຕອນໜຶ່ງທີ່ມີບົດບາດຕັດສິນຕໍ່ການເລືອກຕັ້ງ, ເປັນການສະໜອງຂໍ້ມູນຂ່າວສານຕົວຈິງ ໃຫ້ຜູ້ມີສິດປ່ອນບັດເລືອກຕັ້ງໄດ້ຮັບຮູ້ເຂົ້າໃຈຢ່າງເລິກເຊິ່ງຕໍ່ປະຫວັດການເຄື່ອນໄຫວຂອງຜູ້ສະໝັກຮັບເລືອກຕັ້ງ ເພື່ອເປັນບ່ອນອີງໃນການຄົ້ນຄວ້າ, ຄິດງຳ, ສົມທຽບໃສ່ມາດຕະຖານເພື່ອຕັດສິນໃຈເລືອກເອົາຜູ້ທີ່ຕົນເອງເຫັນວ່າມີມາດຕະຖານກວ່າໝູ່ ເພື່ອເປັນຕົວແທນຂອງຕົນໄປປະຕິບັດສິດອຳນາດຂອງປະຊາຊົນຢູ່ສະພາແຫ່ງຊາດ. ພ້ອມເປັນການສ້າງໂອກາດໃຫ້ຜູ້ມີສິດປ່ອນບັດເລືອກຕັ້ງ ແລະ ຜູ້ສະໝັກຮັບເລືອກຕັ້ງໄດ້ພົບປະແລກປ່ຽນຄຳຄິດຄຳເຫັນເຊິ່ງກັນແລະກັນ ເພື່ອໃຫ້ຜູ້ສະໝັກໄດ້ເກັບກຳເປັນຂໍ້ມູນພື້ນຖານໃນການນຳສະເໜີຕໍ່ສະພາໃນຕໍ່ໜ້າ. ເຊິ່ງການເລືອກຕັ້ງແມ່ນຈະເປີດຂຶ້ນຢ່າງເປັນທາງການພ້ອມກັນທົ່ວປະເທດໃນວັນທີ 22 ກຸມພາ 2026 ນີ້. ໂອກາດທີ່ຄະນະລົງໂຄສະນາຫາສຽງຢູ່ວິທະຍາໄລສັນຕິບານຄັ້ງນີ້ ກໍໄດ້ມອບເຄື່ອງກິລານ້ຳດື່ມຈຳນວນໜຶ່ງໃຫ້ແກ່ຄະນະພັກ, ຄະນະບັນຊາວິທະຍາໄລດັ່ງກ່າວຕື່ມອີກ. ວັນທີ 15 ກຸມພາ 2026 ຄະນະຜູ້ຮັບສະໝັກເລືອກຕັ້ງສະມາຊິກສະພາແຫ່ງຊາດເຂດເລືອກຕັ້ງທີ 15 ແຂວງຈຳປາສັກ ຄະນະທີ 2 ຈຳນວນ 10 ທ່ານ, ຍິງສາມທ່ານ, ນຳໂດຍທ່ານປະລິນຍາເອກ ອາລຸນໄຊ ສູນນະລາດ ກຳມະການສູນກາງພັກ, ເລຂາພັກແຂວງຈຳປາສັກ ໄດ້ສືບຕໍ່ເຄື່ອນໄຫວພົບປະຜູ້ມີສິດເລືອກຕັ້ງຢູ່ເມືອງປາກຊ່ອງ. ພິທີພົບປະຈັດຂຶ້ນທີ່ບ້ານໜອງພະນວນ ແລະ ໂຮງຮຽນມັດທະຍົມສົມບູນຫ້ວຍກອງ ເມືອງປາກຊ່ອງ ໂດຍມີທ່ານ ຄຳຂອດ ໝື່ນຫຼວງ ຮອງເລຂາພັກເມືອງ, ປະທານຄະນະກຳມະການປົກຄອງເມືອງ ພ້ອມດ້ວຍບັນດາຄະນະພັກອົງການປົກຄອງເມືອງ, ຄະນະພັກຮາກຖານ, ຄະນະພັກອົງການປົກຄອງ, ການຈັດຕັ້ງຂອງບ້ານ, ພະນັກງານອາວຸໂສບຳນານ, ຄູອາຈານ ແລະ ຜູ້ມີສິດປ່ອນບັດເລືອກຕັ້ງເຂົ້າຮ່ວມ. ການພົບປະຜູ້ມີສິດເລືອກຕັ້ງໃນຄັ້ງນີ້ ຜູ້ຮັບສະໝັກເລືອກຕັ້ງໄດ້ນຳສະເໜີຕົວ ແລະ ຜ່ານປະຫວັດຫຍໍ້ຂອງຜູ້ຮັບສະໝັກແຕ່ລະທ່ານ, ພ້ອມທັງສະແດງວິໄສທັດຂອງຕົນໃນການຮັບໃຊ້ປະຊາຊົນ, ໂດຍຈະສືບຕໍ່ເອົາໃຈໃສ່ລົງໃກ້ຊິດຕິດແທດກັບທ້ອງຖິ່ນຮາກຖານ ເພື່ອປະກອບສ່ວນຊຸກຍູ້ຊ່ວຍເຫຼືອແກ້ໄຂຊີວິດການເປັນຢູ່ຂອງພໍ່ແມ່ປະຊາຊົນໃຫ້ມີຢູ່ມີກິນ, ເອົາໃຈໃສ່ແກ້ໄຂບັນຫາພື້ນຖານໂຄງລ່າງ, ບັນຫາການສຶກສາ, ສາທາລະນະສຸກ ແລະ ການສ້າງວຽກເຮັດງານທຳ ເພື່ອເຮັດໃຫ້ປະຊາຊົນມີອາຊີບທີ່ໝັ້ນຄົງ ແລະ ມີລາຍຮັບທີ່ແນ່ນອນ, ສາມາດຫຼຸດຜ່ອນອອກຈາກຄວາມທຸກຍາກເທື່ອລະກ້າວ. ຈາກນັ້ນກໍໄດ້ຮັບຟັງຄຳຄິດຄຳເຫັນ ແລະ ບາງຄຳສະເໜີຂອງຜູ້ມີສິດເລືອກຕັ້ງຕື່ມອີກ. ໂອກາດນີ້ ທ່ານປະລິນຍາເອກ ອາລຸນໄຊ ສູນນະລາດ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງຈຳປາສັກ, ປະທານຄະນະກຳມະການເລືອກຕັ້ງຂັ້ນແຂວງ ຜູ້ສະໝັກນຳເບີ 2 ກໍໄດ້ມີຄຳເຫັນເນື້ອໃນທີ່ສຳຄັນ ໄດ້ຍົກໃຫ້ເຫັນພາລະບົດບາດ, ສິດໜ້າທີ່, ຄວາມໝາຍຄວາມສຳຄັນຂອງສະພາແຫ່ງຊາດ, ການເລືອກຕັ້ງສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນຂັ້ນແຂວງ ກໍເພື່ອປັບປຸງກົນໄກການບໍລິຫານລັດໃຫ້ກາຍເປັນອຳນາດຂອງປະຊາຊົນໂດຍປະຊາຊົນ ແລະ ເພື່ອຜົນປະໂຫຍດສູງສຸດຂອງປະຊາຊົນຢ່າງແທ້ຈິງ. ທັງນີ້ກໍເພື່ອເຮັດໃຫ້ຄະນະພັກອົງການປົກຄອງ ແລະ ພໍ່ແມ່ປະຊາຊົນຮັບຮູ້ເຂົ້າໃຈ ແລະ ກຳແໜ້ນໄດ້ຢ່າງເລິກເຊິ່ງ. ໜຶ່ງສຽງຂອງທ່ານມີຄວາມໝາຍຄວາມສຳຄັນ. ການໄປໃຊ້ສິດເລືອກຕັ້ງແມ່ນພັນທະ ແລະ ໜ້າທີ່ອັນສຳຄັນຂອງພົນລະເມືອງລາວທຸກຄົນ. ເລືອກຄົນດີມີຄວາມຮູ້ຄວາມສາມາດເຂົ້າສູ່ສະພາ ເພື່ອເປັນຕົວແທນໃນການປົກປ້ອງສິດຜົນປະໂຫຍດໃຫ້ແກ່ພໍ່ແມ່ປະຊາຊົນ ແລະ ປະກອບສ່ວນພັດທະນາທ້ອງຖິ່ນໃຫ້ນັບມື້ເຕີບໃຫຍ່ຂະຫຍາຍຕົວ. ຈົ່ງພ້ອມກັນປະຕິບັດສິດພັນທະຂອງຕົນໃນວັນທີ 22 ກຸມພາ 2026 ໃຫ້ຄົບຖ້ວນ ແລະ ຮັບປະກັນຜົນສຳເລັດຕາມຄາດໝາຍ 400 ສ່ວນຮ້ອຍ. ສຳລັບຜູ້ຮັບສະໝັກເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ເຂດເລືອກຕັ້ງທີ 15 ແຂວງຈຳປາສັກ ມີທັງໝົດ 20 ທ່ານ, ຍິງຫ້າທ່ານ, ໃນນັ້ນເລືອກເອົາ 15 ທ່ານ, ຂີດອອກຫ້າທ່ານ ແລະ ຜູ້ຮັບສະໝັກເລືອກຕັ້ງສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5 ມີເຈັດທ່ານ, ເລືອກເອົາຫ້າທ່ານ, ຂີດອອກສອງທ່ານ. ເມືອງປາກຊ່ອງມີ 96 ໜ່ວຍປ່ອນບັດ, ມີ 88 ໜ່ວຍຂອງບ້ານ ແລະ ມີແປດໜ່ວຍອ້ອມຂ້າງ, ມີພົນລະເມືອງທັງໝົດ 100,559 ຄົນ, ຍິງ 48,787 ຄົນ, ມີຈຳນວນຜູ້ມີສິດເລືອກຕັ້ງຕົວຈິງ 57,944 ຄົນ, ຍິງ 28,062 ຄົນ.